ສະບາຍດີ, ມື້ນີ້ອ້າຍຈະມາພາພວກນ້ອງໄປແກ້ຂໍ້ເລກເສັງເຂົ້າເພສາດ ແລະ ມຊ ເນາະ. ຄືຫຼາຍປີຜ່ານມານີ້ອ້າຍເຄີຍໄປເສັງແລ້ວ ເຂົາເຈົ້າຈະອອກຕະຫຼອດເນາະ. ສະນັ້ນອ້າຍເຫັນວ່າມີຫຼາຍນ້ອງທີ່ແກ້ບໍ່ໄດ້ຂໍ້ເລກນີ້, ມື້ນີ້ອ້າຍເລີຍມາພາພວກນ້ອງໄປແກ້ເບິ່ງ. ກຳນົດ y ເທົ່າກັບສຳນວນນີ້. ດັ່ງນັ້ນ y ຂີດເທົ່າກັບຂໍ້ໃດຕໍ່ໄປນີ້? ໝາຍເຖິງວ່າຜົນຕຳລາຂັ້ນໜຶ່ງຂອງຕຳລາຕົວນີ້ຈະເທົ່າກັບຕົວໃດ? a ເທົ່າກັບ x ສ່ວນໃຫ້ x ບວກ 2y, b y ສ່ວນໃຫ້ x ບວກ 2y, ຂໍ້ c ລົບ x ສ່ວນໃຫ້ x ບວກ 2y, ຂໍ້ d ລົບ y ສ່ວນໃຫ້ x ບວກ 2y ເນາະ. ສະນັ້ນເຮົາຈະບໍ່ຮູ້ວ່າຂໍ້ໃດຈະເປັນຄຳຕອບເລີຍ. ສະນັ້ນເຮົາຈະໄປເບິ່ງວິທີແກ້. ຕົວນີ້ຈາກຫົວຂໍ້ເຂົາເຈົ້າໃຫ້ມາ y ເທົ່າກັບໜຶ່ງສ່ວນໃຫ້ x ບວກ ຕົວນີ້ໜຶ່ງສ່ວນໃຫ້ x ບວກນີ້. ສະນັ້ນເຮົາສັງເກດຕົວນີ້ ຖ້າພວກນ້ອງບໍ່ຮູ້ສັງເກດຕົວນີ້ ເຮົາຈະຄິດໄລ່ບໍ່ໄດ້ຜົນຕຳລາຕົວນີ້ ເພາະວ່າມັນເປັນຕຳລາທີ່ເຂົາເຈົ້າຂຽນມັນບໍ່ສິ້ນສຸດ ມັນມີຈ້ຳໆຢູ່ນີ້. ສະນັ້ນເຮົາສັງເກດຕົວນີ້ ເລີ່ມຈາກຕົວນີ້ ມັນຄືກັບ ສ່ວນທີ່ຢູ່ລຸ່ມນີ້ນະ ມັນຈະຄືກັບ y ເລີຍ. ສະນັ້ນເຮົາຈະສາມາດຂຽນໄດ້ຕົວນີ້ເປັນ y ເທົ່າກັບໜຶ່ງສ່ວນໃຫ້ x ບວກ y ແມ່ນບໍ່? ເພາະວ່ານ້ອງສັງເກດຕົວນີ້ y ເທົ່າກັບໜຶ່ງສ່ວນໃຫ້ x ບວກໃຫ້ຕົວນີ້ ແລ້ວຕໍ່ໄປມັນກໍເປັນໜຶ່ງສ່ວນໃຫ້ x ບວກຕໍ່ໆໄປນີ້. ຖ້າເຮົາວາງຕົວນີ້ເປັນ y ມັນຈະເທົ່າກັບຕົວນີ້ເລີຍ. ສະນັ້ນເຮົາໄດ້ຕາມຕົວນີ້. ຫຼັງຈາກນັ້ນເຮົາຈະໄປຄູນຂ້ອຍຂຶ້ນ ເຮົາຈະໄດ້ y ຄູນກັບ x ບວກ y ເທົ່າກັບໜຶ່ງນີ້ ແລ້ວເຮົາຈະຄູນ y ເຂົ້ານີ້ຈະໄດ້ x y ບວກ y ກຳລັງສອງເທົ່າໜຶ່ງ. ຕອນນີ້ເຮົາໄລ່ຜົນຕຳລາ ຄືເຮົາຈະເອົາຜົນຕຳລາເຂົ້າສອງຟາກ ຫຼືວ່າເອົາຕົວນີ້ເປັນຂີດນີ້ເທົ່າກັບໜຶ່ງຂີດນີ້ ແລ້ວເຮົາໄລ່ຜົນຕຳລາແຕ່ລະອັນນີ້ ນີ້ຄືຜົນບວກ ສະນັ້ນ ອອກມາຈະເປັນຜົນຕຳລາຂອງ x ຄູນ y ນີ້ ບວກກັບຜົນຕຳລາຂອງ y ກຳລັງສອງ ແລະ ເທົ່າກັບໜຶ່ງຜົນຕຳລານີ້. ແລ້ວເຮົາຕ້ອງຮູ້ວ່າຕົວນີ້ຜົນຕຳລາໄປຕາມ x ເນາະ, ສະນັ້ນ ຕົວນີ້ເປັນຜົນຄູນ ສະນັ້ນອອກມາຈະເປັນ x ຜົນຕຳລາຄູນ y ບວກກັບ x ຄູນໃຫ້ y ຜົນຕຳລາ ແລ້ວຕໍ່ໄປ y ກຳລັງສອງນີ້ ຜົນຕຳລາຈະໄດ້ 2y ຄູນກັບ y ຂີດ ເທົ່າກັບສູນ ເພາະວ່າໜຶ່ງຜົນຕຳລາຈະເທົ່າສູນແລ້ວ. ສະນັ້ນຕົວນີ້ x ຜົນຕຳລາເທົ່າໜຶ່ງ ສະນັ້ນເຮົາຈະຂຽນແຕ່ y ນີ້ ບວກກັບນີ້ x ຄູນກັບ y ຜົນຕຳລາ ແຕ່ວ່າເຮົາຍັງບໍ່ຮູ້ y ເປັນໂຕໃດ ມັນເປັນສຳນວນຢູ່ເທິງນີ້ ສະນັ້ນເຮົາຈະຂຽນແຕ່ y ຂີດນີ້ ແລ້ວຢູ່ນີ້ກໍມີ 2y ຄູນກັບ y ຂີດ ສະນັ້ນເຮົາເອົາ y ຂີດເປັນສ່ວນຄູນ ນີ້ຈະຍັງເຫຼືອ x ຕົວນີ້ຍັງເຫຼືອ 2y ສະນັ້ນເຮົາໄດ້ຕາມຕົວນີ້ ເລີຍເທົ່າກັບສູນ. ຫຼັງຈາກນັ້ນເຮົາຢາກໄດ້ y ຂີດແມ່ນບໍ່? ສະນັ້ນເຮົາຈະຍ້າຍ y ມາທາງເບື້ອງສູນນີ້ຈະກາຍເປັນຄ່າລົບ ສະນັ້ນເຮົາຈະໄດ້ y ຂີດເທົ່າກັບລົບ y ສ່ວນໃຫ້ x ບວກ 2y ນີ້. ນີ້ຄືຄຳຕອບຂອງຂໍ້ d ເນາະ. ສະນັ້ນເຮົາຈະເລືອກຂໍ້ d ເປັນຄຳຕອບທີ່ຖືກຕ້ອງ. ເຮົາຈະໄປເບິ່ງຂໍ້ທີສອງ ຂໍ້ນີ້ເຂົາເຈົ້າກໍມັກອອກເນາະ ແຕ່ລະປີອ້າຍສັງເກດເຫັນເຂົາເຈົ້າອອກທຸກປີເລີຍ ເສັງເພສາດເນາະ. ສະນັ້ນສັງເກດຮູບນີ້ ຖ້າວ່າ DE ເທົ່າກັບ 8 ຊັງຕີແມັດ ແລ້ວຂ້າງ AB ຈະຍາວເທົ່າໃດຊັງຕີແມັດເນາະ? ເຂົາເຈົ້າໃຫ້ແຕ່ DE ນີ້ເທົ່າ 8 ຊັງຕີແມັດ ແລະ ແຕ່ລະຂ້າງນີ້ເຂົາເຈົ້າໃຫ້ລວງຍາວຢູ່ ແຕ່ວ່າເຂົາເຈົ້າບໍ່ໃຫ້ຢູ່ເທິງນີ້ ແລ້ວເຂົາເຈົ້າບອກໃຫ້ເຮົາໄປຊອກຫາລວງຍາວຂອງ AB ນີ້ເທົ່າກັບເທົ່າໃດເນາະ. ສະນັ້ນຂໍ້ນີ້ເຮົາຢາກແກ້ໄດ້ ເຮົາຕ້ອງຈື່ຫຼັກເກນຕາເລກເນາະ ເພາະວ່າຕົວນີ້ມັນຈະມີຮູບສາມເຈຄ້າຍຄືກັນ. ສະນັ້ນຫຼັກເກນຕາເລກເຂົາເຈົ້າເວົ້າແນວໃດ? ຕາມຫຼັກເກນຕາເລກໃນຮູບສາມເຈຄ້າຍຄືກັນ ເຮົາຕ້ອງສັງເກດຕົວນີ້. ອັນທີໜຶ່ງຄືຮູບສາມເຈ A E F ນີ້ ແລະ ຮູບສາມເຈ B D G ນີ້ ເປັນສອງຮູບສາມເຈທີ່ຄ້າຍຄືກັນແມ່ນບໍ່? ເປັນຈອມ B ດຽວກັນ ແຕ່ວ່າມີ F E ຂະໜານກັບ G G D. ສະນັ້ນສອງຮູບສາມເຈນີ້ຄ້າຍຄືກັນ ເຮົາຈະໃຊ້ຫຼັກເກນຕາເລກໄດ້ ຄືເຮົາມີອັດຕາສ່ວນ BE ສ່ວນໃຫ້ BD ນີ້ ຈະເທົ່າກັບ FE ສ່ວນໃຫ້ G G D ນີ້ ແລ້ວເຮົາຮູ້ວ່າ F E ເທົ່າ 2 ແລະ G E ເທົ່າ 4 ສະນັ້ນເຮົາຈະໄດ້ເທົ່າ 2 ສ່ວນ 4 ນີ້. ຈາກໂຕນີ້ເຮົາຈະສາມາດຖອນໄດ້ B E ຈະເທົ່າ 1 ສ່ວນ 2 B D ນີ້ ແມ່ນບໍ່? ເພາະໂຕນີ້ 2 ສ່ວນ 4 ຈະເທົ່າ 1 ສ່ວນ 2 ສະນັ້ນເຮົາຖອນໄດ້ຕາມໂຕນີ້ ແລະ ເຮົາເບິ່ງຈາກຮູບນີ້ ເຮົາຈະໄດ້ທ່ອນຊື່ B E ນີ້ກັບ D E ນີ້ຈະເທົ່າກັນ ແມ່ນບໍ່? ຕາມຮູບໂຕນີ້ເຮົາຈະໄດ້ສອງອັນນີ້ເທົ່າກັນ ແລະ B E ມັນເທົ່າ 1 ສ່ວນ 2 B D ສະນັ້ນເຮົາຈະຂຽນເປັນ 1 ສ່ວນ 2 B D ນີ້ ແລະ ເຂົາເຈົ້າໃຫ້ມາຄື D E ເທົ່າ 8 ສະນັ້ນໂຕນີ້ເຮົາຈະໄດ້ເທົ່າກັບ 8 ຊັງຕີແມັດນີ້. 1 ສ່ວນ 2 B D ເທົ່າ 8 ຊັງຕີແມັດ ສະນັ້ນເຮົາຈະໄດ້ B D ເທົ່າ 8 ຄູນ 2 ຫຼືວ່າເທົ່າ 16 ຊັງຕີແມັດນີ້. ເຮົາຈັດທຳນອງດຽວກັນ ເຮົາຈະໄດ້ໂຕນີ້ທຳນອງດຽວເນາະ ໂຕນີ້ອ້າຍພິມຜິດໂຕນີ້ໜ້ອຍໜຶ່ງ. ແລ້ວເຮົາຈະສັງເກດຮູບສາມເຈ B G D ແລະ ຮູບສາມເຈ B A C ເຮົາກໍໄດ້ຄືກັນ ເຮົາຈະໄດ້ອັດຕາສ່ວນ B D ສ່ວນໃຫ້ B C ເນາະ ເທົ່າກັບ G D ສ່ວນໃຫ້ A C ແລ້ວເຮົາຮູ້ສອງອັນນີ້ມັນເທົ່າກັບ G D ມັນເທົ່າ 4 ແລະ A C ເທົ່າ 5 ສະນັ້ນເຮົາໄດ້ຕາມໂຕນີ້. ຫຼັງຈາກນັ້ນເຮົາຈະຖອນເອົາ B C ເນາະ B C ຈະເທົ່າກັບ 5 ສ່ວນ 4 B D ນີ້ ແລ້ວ B D ເຮົາຮູ້ແລ້ວ ເມື່ອກີ້ເຮົາໄລ່ໄດ້ມັນເທົ່າກັບ 16 ສະນັ້ນເຮົາຈະໄດ້ 5 ສ່ວນ 4 ຄູນ 16 ຈາກນັ້ນເຮົາຈະໄດ້ B C ເທົ່າກັບ 20 ຊັງຕີແມັດເນາະ. ຫຼັງຈາກເຮົາໄດ້ໂຕນີ້ແລ້ວ ເຮົາຈະໄປສັງເກດຮູບໂຕນີ້ ເຮົາໄດ້ B C ເທົ່າ 20 ຊັງຕີແມັດແລ້ວ ແລ້ວ A C ກໍເທົ່າ 5 ຊັງຕີແມັດ ແລ້ວເຮົາສັງເກດຮູບໂຕນີ້ຈະເປັນຮູບ A B C ນີ້ຈະເປັນຮູບສາມເຈສາກຢູ່ C ນີ້ ແມ່ນບໍ່? ສະນັ້ນເຮົານຳໃຊ້ຫຼັກເກນພີທາກໍຣເຂົ້າໃນຮູບສາມເຈສາກ ເຮົາຈະໄດ້ A B A B ຕອນນີ້ຈະເປັນຂ້າງກົງສາກເນາະ A B ກຳລັງສອງເທົ່າກັບ B C ກຳລັງສອງບວກໃຫ້ A C ກຳລັງສອງເນາະ ເພາະວ່າ B C ເຮົາຮູ້ແລ້ວ A C ເຂົາເຈົ້າກໍໃຫ້ມາເທົ່າ 5 ແລ້ວ ສະນັ້ນເຮົາຈະສາມາດຖອນໄດ້ A B ເທົ່າຮາກຂັ້ນສອງຂອງ B C ແຕ່ວ່າ B C ເທົ່າ 20 ສະນັ້ນໄດ້ B C ກຳລັງສອງເທົ່າ 20 ກຳລັງສອງບວກໃຫ້ A C ກຳລັງສອງຄື 5 ກຳລັງສອງນີ້ ເຮົາຈະໄດ້ເທົ່າກັບຮາກຂັ້ນສອງຂອງ 425 ແລະ 425 ນີ້ເຮົາຈະສາມາດແຍກອອກມາເປັນສ່ວນຄູນໄດ້ 25 ຄູນກັບ 17 ສະນັ້ນ 25 ເຮົາເອົາອອກໄດ້ຈາກຮາກມາໄດ້ 5 ຄູນກັບຮາກຂັ້ນສອງ 17 ຊັງຕີແມັດນີ້. ສະນັ້ນຄຳຕອບທີ່ເຮົາຈະເລືອກຄືຂໍ້ 4 ເນາະ. ນີ້ຄືສອງບຸເລັດທີ່ອ້າຍເຫັນວ່າເຂົາເຈົ້າອອກຫຼາຍປີນີ້ ເຂົາເຈົ້າມັກອອກຕະຫຼອດ ສະນັ້ນອ້າຍກໍເລີຍເອົາມາແກ້ໃຫ້ພວກນ້ອງເບິ່ງ ເພາະວ່າມີຫຼາຍນ້ອງແກ້ບໍ່ໄດ້ຂໍ້ເລກນີ້. ຂໍຂອບໃຈ.